ຄຳຖາມສອບເສັງນັກຮຽນເກັ່ງ. ຊາວນະຄອນຫຼວງວຽງຈັນມ່ວນຊື່ນຕ້ອນຮັບປີທ່ອງທ່ຽວ, ດັ່ງນັ້ນຕຳຫຼວດຈະຕ້ອງໄດ້ລົງກວດກາຢູ່ຕາມເສັ້ນທາງຕ່າງໆ ເພື່ອຄວາມປອດໄພ ແລະ ພວກເຮົາທຸກຄົນມີຄວາມພູມໃຈຕໍ່ກັບການຂະຫຍາຍຕົວຂອງປະເທດຊາດ. ຂໍ້ ກ ຂຽນເອົາພາກສ່ວນຄຳຕົວຕັ້ງພ້ອມທັງອະທິບາຍ. ຂໍ້ ຂ ຂີດເອົາພາກສ່ວນຄຳກຳມະ. ຂໍ້ ຄ ຂີດເອົາພາກສ່ວນຄຳປະກອບໃຫ້ອະທິບາຍ. ຂໍ້ ງ ປະໂຫຍກທາງເທິງນີ້ມີຈັກໃຈຄວາມ ຄືໃຈຄວາມໃດແດ່? ຂໍ້ ຈ ຂຽນເອົາຄຳເຊື່ອມ ແລະ ຄຳຕໍ່ໃນປະໂຫຍກ. ສະບາຍດີນ້ອງໆນັກຮຽນໝົດທຸກຄົນ, ມື້ນີ້ກໍມາພົບກັບອາຈານ ດວງມາລາ ທອງສະຫວັນ ຄືເກົ່າ. ມື້ນີ້ອາຈານຈະພາພວກນ້ອງມາແກ້ຄຳຖາມສອບເສັງນັກຮຽນເກັ່ງຊັ້ນ ມ.7 ເຊິ່ງວ່າຕອນນີ້ເຮົາກໍມາຮອດຢູ່ໃນ EP ທີ 8 ແລ້ວເນາະ. ແລ້ວສຳລັບນ້ອງໆນັກຮຽນ ຫຼືວ່າຄູອາຈານຜູ້ໃດທີ່ວ່າສົນໃຈບົດຮຽນກ່ຽວກັບພາສາລາວວັນນະຄະດີເນາະ ແມ່ນສາມາດຕິດຕໍ່ມາໄດ້ທີ່ເບີຈາກໃຕ້ຄອມເມັນຢູ່ໃນຄລິບເລີຍເນາະ. ບັດນີ້ເຮົາມາເຂົ້າສູ່ການແກ້ບົດຝຶກຫັດຂອງເຮົາເລີຍ, ເຊິ່ງເນາະ ເພິ່ນໃຫ້ເປັນປະໂຫຍກ ຫຼືວ່າເປັນຂໍ້ຄວາມມາດັ່ງນີ້: ຊາວນະຄອນຫຼວງວຽງຈັນມ່ວນຊື່ນຕ້ອນຮັບປີທ່ອງທ່ຽວ, ດັ່ງນັ້ນຕຳຫຼວດຈະຕ້ອງໄດ້ກວດກາຢູ່ຕາມເສັ້ນທາງຕ່າງໆ ເພື່ອຄວາມປອດໄພ ແລະ ພວກເຮົາທຸກຄົນມີຄວາມພູມໃຈຕໍ່ກັບການຂະຫຍາຍຕົວຂອງປະເທດຊາດ. ຂໍ້ ກ ເນາະ ເພິ່ນໃຫ້ເຮົາຂຽນເອົາພາກສ່ວນຂອງຄຳຕົວຕັ້ງເນາະ ພ້ອມທັງອະທິບາຍ. ຂໍ້ ຂ ແມ່ນໃຫ້ຂຽນເອົາພາກສ່ວນຂອງຄຳກຳມະ. ຂໍ້ ຄ ຂີດເອົາພາກສ່ວນຄຳປະກອບ ແລະ ອະທິບາຍ. ຂໍ້ ງ ແມ່ນປະໂຫຍກທາງເທິງມີຈັກໃຈຄວາມ ຄືໃຈຄວາມໃດແດ່ ແລະ ຂໍ້ສຸດທ້າຍເນາະ ໃຫ້ຂຽນເອົາຄຳເຊື່ອມ ແລະ ຄຳຕໍ່ອອກມາ. ເນາະ ເຮົາມາເລີ່ມຕົ້ນດ້ວຍການແກ້ຂໍ້ ກ ໄກ່ເນາະ ເຊິ່ງວ່າເພິ່ນໃຫ້ເຮົາຂີດເອົາພາກສ່ວນຄຳຕົວຕັ້ງພ້ອມທັງອະທິບາຍເນາະ ເຊິ່ງວ່າຢູ່ໃນຂໍ້ຄວາມທາງເທິງເນາະ ຕົວໃດທີ່ວ່າເປັນຄຳຕົວຕັ້ງແມ່ນອາຈານຈະຂີດກອງເອົາໄວ້ເນາະ ເຊິ່ງວ່າຄຳຕົວຕັ້ງຕົວນີ້ມັນມີຢູ່ສາມອັນເນາະ ອັນທີໜຶ່ງແມ່ນ ຊາວນະຄອນຫຼວງວຽງຈັນມ່ວນຊື່ນເນາະ ເຊິ່ງວ່າເປັນນາມມາລີທີ່ວ່າເຮັດໜ້າທີ່ເປັນຄຳຕົວຕັ້ງໃນປະໂຫຍກນີ້. ສອງແມ່ນຄຳວ່າຕຳຫຼວດເນາະ ເຊິ່ງວ່າຕຳຫຼວດເປັນຄຳນາມ ເຊິ່ງວ່າເຮັດໜ້າທີ່ເປັນຄຳຕົວຕັ້ງ. ສາມເນາະ ພວກເຮົາທຸກຄົນ ເຊິ່ງວ່າເປັນແທນນາມວະລີທີ່ວ່າເຮັດໜ້າທີ່ເປັນຄຳຕົວຕັ້ງຢູ່ໃນປະໂຫຍກເນາະ ເຊິ່ງຕົວນີ້ເນາະ ມັນເປັນປະໂຫຍກ ຫຼືວ່າເປັນໃຈຄວາມທີ່ຄ່ອນຂ້າງຈະຫຼາຍເນາະ ດັ່ງນັ້ນຄຳຕົວຕັ້ງຫັ້ນນະ ມັນຈຶ່ງມີຫຼາຍອັນ ເພາະວ່າມັນມີຫຼາຍປະໂຫຍກທີ່ວ່າຢູ່ໃນຂໍ້ຄວາມດຽວກັນຫັ້ນນະ ພວກເຮົາຈະສັງເກດມັນຈະມີໄມ້ຈ້ຳ ແລ້ວກໍມີທັງຄຳວ່າ ແລະ ພ້ອມເນາະ ດັ່ງນັ້ນເນາະ ປະໂຫຍກຕົວນີ້ມັນຈຶ່ງມີຫຼາຍຄຳຕົວຕັ້ງ. ບັດນີ້ຂໍ້ ຂ ເນາະ ເພິ່ນວ່າໃຫ້ເຮົາຂີດເອົາຄຳກຳມະ ເຊິ່ງວ່າຄຳກຳມະເນາະ ຢູ່ນີ້ອາຈານກໍໄດ້ຂີດກອງເອົາໄວ້ໃຫ້ເນາະ ເຊິ່ງວ່າມັນມີຄຳວ່າຕ້ອນຮັບ ຈະໄດ້ລົງກວດກາ ແລະ ຄຳວ່າມີເນາະ ທຸກຄົນອາດຈະເຄີຍໄດ້ຮຽນມາເນາະວ່າ ຄຳກຳມະມັນເປັນຄຳທີ່ບົ່ງບອກເຖິງອາການ ການເຄື່ອນໄຫວ ຫຼືວ່າການກະທຳຕ່າງໆ ທຸກຢ່າງທີ່ເຮົາກະທຳ ຫຼືວ່າແອັກຊັນລົງໄປນັ້ນ ເພິ່ນເອີ້ນວ່າເປັນຄຳກຳມະ. ດັ່ງນັ້ນຢູ່ໃນປະໂຫຍກນີ້ເນາະ ຈຶ່ງມີຄຳກຳມະຢູ່ສາມບ່ອນເນາະ ກໍຄືຢູ່ບ່ອນວ່າຕ້ອນຮັບເນາະ ອາຈານຈະຂີດກອງເອົາໄວ້ໃຫ້ ແລ້ວກໍມີຄຳວ່າຈະໄດ້ລົງກວດກາ ແລະ ຄຳວ່າມີນັ້ນເອງ. ຕໍ່ໄປຈະເປັນຂໍ້ ຄ ເນາະ ເພິ່ນວ່າໃຫ້ເຮົາຂີດເອົາພາກສ່ວນຄຳປະກອບ ພ້ອມທັງອະທິບາຍເນາະ ເຊິ່ງວ່າຄຳປະກອບໃນໜ້າທີ່ນີ້ເນາະ ກໍມີຢູ່ສອງແຫ່ງ ຄືອັນທີໜຶ່ງແມ່ນປີທ່ອງທ່ຽວເນາະ ເຮົາຈະເຫັນບໍ່ ທີ່ມີຄຳວ່າຕ້ອນຮັບປີທ່ອງທ່ຽວ ປີທ່ອງທ່ຽວໜ້າທີ່ນີ້ເນາະ ເປັນຄຸນນາມວະລີເນາະ ເພາະວ່າມັນມີຄຳວ່າປີຢູ່ທາງໜ້າເນາະ ຄຸນນາມວະລີເຊິ່ງວ່າເຮັດໜ້າທີ່ເປັນຄຳປະກອບ ແລ້ວກໍມີຄຳວ່າຄວາມພູມໃຈເນາະ ຄວາມພູມໃຈຕົວນີ້ກໍເປັນນາມວະລີຄືກັນເນາະ ເຊິ່ງວ່າໄດ້ເຮັດໜ້າທີ່ເປັນຄຳປະກອບເນາະ. ໃນໜ້າທີ່ນີ້ເນາະ ຄຳປະກອບຢູ່ນີ້ຈະມີພຽງແຕ່ສອງຢ່າງ ຈະມີພຽງແຕ່ສອງບ່ອນເນາະ ກໍຄືຕາມທີ່ອາຈານໄດ້ຂີດກອງເອົາໄວ້ໃຫ້ ກໍຄື ປ ປີທ່ອງທ່ຽວ ແລະ ມີຄວາມພູມໃຈ. ສ່ວນເສັ້ນທາງຕ່າງໆ ອັນນີ້ມັນບໍ່ແມ່ນວ່າມັນມີຄຳວ່າຢູ່ກັບຄຳວ່າຕາມມາໃສ່ມາຕັດໄວ້ກ່ອນຫັ້ນ, ໂຕນີ້ຈະເປັນພຽງແຕ່ບອກສະຖານທີ່ໄປໃນລ່ວງໜ້າເທົ່ານັ້ນ. ຕໍ່ໄປ ຄ ງ ເນາະ, ປະໂຫຍກທາງເທິງເນາະ ໄດ້ມີຢູ່ສາມໃຈຄວາມ ຄື ໃຈຄວາມທີໜຶ່ງແມ່ນ ຊາວນະຄອນຫຼວງວຽງຈັນມ່ວນຊື່ນຕ້ອນຮັບປີທ່ອງທ່ຽວ, ສອງ ຕຳຫຼວດຈະໄດ້ລົງກວດກາ ແລະ ສາມ ພວກເຮົາທຸກຄົນມີຄວາມພາກພູມໃຈເນາະ. ຊາວນະຄອນຫຼວງວຽງຈັນຕ້ອນຮັບປີທ່ອງທ່ຽວ ຈະເປັນອີກເປັນປະໂຫຍກໜຶ່ງເນາະ, ຕຳຫຼວດຈະໄດ້ລົງກວດກາແມ່ນອີກປະໂຫຍກໜຶ່ງ ແລະ ພວກເຮົາທຸກຄົນມີຄວາມພູມໃຈ ກໍເປັນອີກປະໂຫຍກໜຶ່ງເນາະ. ສ່ວນຄຳວ່າດັ່ງນັ້ນເນາະ ເປັນພຽງຄຳຕໍ່ເທົ່ານັ້ນເນາະ ທີ່ວ່າຢູ່ຕາມເສັ້ນທາງຕ່າງໆ ເພື່ອຄວາມປອດໄພ. ໂຕນີ້ຈະເປັນປະໂຫຍກທີ່ວ່າມາຕື່ມໃສ່ ທີ່ວ່າບອກສະຖານທີ່ ແຕ່ບໍ່ແມ່ນໃຈຄວາມຂອງປະໂຫຍກເນາະ. ພວກເຮົາມີຄວາມພູມໃຈເນາະ ຕໍ່ກັບການຂະຫຍາຍຕົວຂອງປະເທດກໍຄືກັນເນາະ, ເປັນພຽງຄຳຕໍ່ທີ່ວ່າຕໍ່ໃສ່ປະໂຫຍກໃຫ້ມັນມີຄວາມສົມບູນຕື່ມ, ແຕ່ວ່າໃນປະໂຫຍກແທ້ກໍຄືພວກເຮົາທຸກຄົນມີຄວາມພູມໃຈນັ້ນເອງ. ຕໍ່ໄປຂໍ້ສຸດທ້າຍເນາະ, ເພິ່ນໃຫ້ເຮົາຂຽນຄຳເຊື່ອມ ແລະ ຄຳຕໍ່ໃນປະໂຫຍກອອກມາ, ເຊິ່ງວ່າໃນນີ້ກໍເລີຍ ກໍມີຄຳວ່າດັ່ງນັ້ນເນາະ, ດັ່ງນັ້ນເປັນຄຳຕໍ່, ມີຄຳວ່າຢູ່, ຢູ່ກໍເປັນຄຳເຊື່ອມເນາະ, ມີຄຳວ່າຕາມກໍເປັນຄຳເຊື່ອມຄືກັນ, ຄຳວ່າເພື່ອກໍເປັນຄຳເຊື່ອມ, ບາດນີ້ຄຳວ່າແລະເປັນທັງຄຳເຊື່ອມ ແລະ ຄຳຕໍ່, ຄຳວ່າຕໍ່ ຫຼື ຄຳວ່າກັບນະ ກໍເປັນຄຳຕໍ່ຄືກັນເນາະ, ເປັນຄຳຕໍ່ ແລະ ຄຳວ່າຂອງ ກໍເປັນຄຳຕໍ່ເຊັ່ນດຽວກັນເນາະ. ສຳລັບໃນການຫາໃຈຄວາມຂອງປະໂຫຍກ ສ່ວນຫຼາຍແມ່ນເຮົາຈະເລືອກເອົາແຕ່ໃຈຄວາມຂອງປະໂຫຍກທີ່ວ່າມັນສຳຄັນແທ້ໆ. ພວກຄຳເຊື່ອມຄຳຕໍ່ຫັ້ນນະ ແມ່ນເພິ່ນຕັດອອກເນາະ, ຄຳເຊື່ອມຄຳຕໍ່ແລ້ວມີປະໂຫຍກອື່ນມາເຂົ້າໃສ່ຫັ້ນນະ ເພິ່ນກໍຕັດອອກເຊັ່ນດຽວກັນເນາະ. ແລະ ນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ໃນ EP ທີ 8 ນີ້ເນາະ. ສຳລັບນັກຮຽນ ຫຼືວ່າຜູ້ໃດທີ່ວ່າຍັງບໍ່ເຂົ້າໃຈ ມີອັນໃດທີ່ວ່າຢາກຈະຖາມ ຫຼືວ່າແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບເນາະ. ແລ້ວສຳລັບຜູ້ໃດທີ່ວ່າເຂົ້າມາຟັງຮອດໃນນາທີນີ້ ກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງຢູທູບຂອງອາຈານແດ່ເດີ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.